ວກເຈົ້າໄດ້ລຸ້ນເລື່ອງຫຍັງກັນຢູ່? ໂດຍ ໂຊກດີເດີ. ຄວາມໝາຍຂອງອ້າຍຄືວ່າສາວແພງ ມາລາ ບໍ່ຕ້ອງມີຕົວຫຼາຍ ແມ່ເຈົ້າຮູ້ບໍ່ ເຈົ້າແມ່ນຄູ່ໝັ້ນຂອງອ້າຍ. ເວລາຜ່ານໄປ 2-3 ມື້ ແມ່ຂອງມາລາກໍໄດ້ໄປຫາພໍ່ແມ່ຂອງເຂົາຢູ່ທີ່ເຮືອນຂອງເຂົາ ພ້ອມດ້ວຍເງິນຈຳນວນໜຶ່ງ. ສູ້ຢ່າຫຼາຍນະເຂົາ. ນີ້ແມ່ນເຮືອນເຈົ້າບໍ່? ໂດຍ ແມ່ມີເລື່ອງຫຍັງ? ເອົາເງິນຈຳນວນນີ້ໃຫ້ພະເຈົ້າ ແລະ ຫາກໃຫ້ລູກຂອງພະເຈົ້າ ມັນຕ້ອງເຊົາມາອີກເດີ ເພາະວ່າລາວຈະໄດ້ກັບມາໃນນີ້ແລ້ວ. ໂອ້ຍ ກາແຟເນາະ. ເອີ ຍ່າງເນາະ. ຮຽນເນາະ. ເດີນທາງມາແລ້ວ. ເຈົ້າ ເຈົ້າ ເຈົ້າ. ໂດຍ ຢູ່ ສະບາຍດີນ້ອງ. ແຕ່ວ່າອ້າຍຫານ້ອງມາບອກ ໄປບອກມາລາ ມາບອກອ້າຍຢູ່ທີ່ນ້ອງເປັນໄດ້ບໍ່? ເອີ ໂຊກດີ. ເກົ້າ ແລະ ມາລາໄດ້ມາພົບກັນຢູ່ທີ່ໜອງເປັດ ກ່ອນທີ່ມາລາຈະແຕ່ງງານ. ຫຼັງຈາກທີ່ພວກເຂົາໄດ້ພົບກັນແລ້ວ, ພວກເຂົາຄິດວ່າຜູ້ໜຶ່ງຈະຢູ່ໂດຍທີ່ບໍ່ມີຜູ້ໜຶ່ງບໍ່ໄດ້. ເພາະສະນັ້ນ, ພວກເຂົາທັງສອງຈຶ່ງຕັດສິນໃຈກິນຢາຂ້າຕົວຕາຍຢູ່ທີ່ໜອງເປັດ. ມາລາ ນ້ອງມາລາວ່າ ເປັນຈັ່ງໃດ ນ້ອງສະບາຍດີບໍ່? ໂດຍ ນ້ອງສະບາຍດີ ແຕ່ນ້ອງຄິດຮອດອ້າຍຫຼາຍ. ອ້າຍກໍຄິດຮອດນ້ອງເໝືອນເດີມ. ມານຳກັນ. ມາລາ ນັບແຕ່ມື້ນີ້ເປັນຕົ້ນໄປ ນ້ອງບໍ່ຕ້ອງຄິດຮອດຄົນທຸກຈົນຄືອ້າຍອີກແລ້ວ. ຕັ້ງໃຈໄປສ້າງສັນຊີວິດຂອງນ້ອງໃຫ້ມີຄວາມສຸກ, ບໍ່ຕ້ອງຄິດຮອດຄົນທຸກຈົນຄືອ້າຍອີກແລ້ວ. ເກົ້າ ເປັນຫຍັງແນວນີ້? ແຕ່ວ່າຄອບຄົວຂອງເຈົ້າໄດ້ພົບກັບລຳບາກໜັກ ແລ້ວກໍພ້ອມທີ່ຈະຢູ່ນຳເຈົ້າສະເໝີ. ມາລາ ອ້າຍຂໍໂທດທີ່ອ້າຍໄດ້ເວົ້າແນວນີ້. ເກົ້າ ອ້າຍຮັກນ້ອງບໍ່? ຮັກ. ອ້າຍຮັກນ້ອງ ອ້າຍພ້ອມທີ່ກິນຢາແມ່ນນ້ອງບໍ່? ມາວັນນີ້ບົດລະຄອນຂອງພວກເຮົາກໍໄດ້ຈົບລົງພຽງເທົ່ານີ້. ບົດລະຄອນນີ້ສອນໃຫ້ພວກເຮົາຮູ້ເຖິງຜົນເສຍຫາຍຂອງສິ່ງເສບຕິດ. ຂອບໃຈ. ຂໍສຽງຍົກມືດັງໆ ໜ່ອຍເດີພີ່ນ້ອງເດີ. ໂອ້ ພີ່ນ້ອງ ອັນນີ້ເນາະ ຂໍບູຊາຮັບວ່າຕອບແທນເປັນການສະແດງບົດລະຄອນ ຈາກທາງນ້ອງນ້ອຍນັກຮຽນ ສັ່ງສອນໃຫ້ທັງນ້ອງນ້ອຍນັກຮຽນທຸກຄົນໄດ້ມີຄວາມຮູ້ໄປສັ່ງສອນ ແຕ່ຜູ້ເປັນພໍ່ເປັນແມ່ທີ່ຫຼົງຜິດພາດໄປ ກໍຄືທາງການສູບຢາ ເສບຢາ ບໍ່ວ່າຊິເປັນທັງຢາເລັກຢານ້ອຍເນາະ ມັນເປັນຜິດກົດໝາຍເບິດທຸກຢ່າງ. ອັນນີ້ກໍສັ່ງສອນເຖິງຄວາມຮັກຄວາມແພງຂອງຄູ່ບ່າວຄູ່ສາວທີ່ມີຕໍ່ກັນ ເພາະວ່າຄວາມຮັກຄວາມແພງບໍ່ໃຫ້ຈຳແນກ ອັນນະ ຖານະ. ຂໍສຽງຕົບມືດັງໆ ອີກເທື່ອໜຶ່ງເດີ. ອາຈານຄຳພົງຢູ່ທາງໜອງເປັດນີ້ ພໍກິນຢູ່ເດີເຈົ້າເດີ.